ໃນວັນທີ 16 ທັນວາ 2025 ກອງໂທລະພາບກອງທັບໄດ້ຈັດຕັ້ງປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ໂດຍການປາຖະກະຖາຂອງສະຫາຍພັນເອກ ບຸນເພັງ ພົມມະຈັນ ຫົວໜ້າການເມືອງກອງໂທລະພາບກອງທັບ, ມີຄະນະພັກ, ຄະນະບັນຊາກອງ, ພະແນກການ, ຂະແໜງການ ພ້ອມດ້ວຍພະນັກງານນັກຮົບເຂົ້າຮ່ວມ. ການປາຖະກະຖາໄດ້ດຳເນີນໄປດ້ວຍບັນຍາກາດທີ່ເຕັມໄປດ້ວຍຄວາມໝາຍສຳຄັນ, ເຊິ່ງເປັນການຫວນຄືນມູນເຊື້ອແຫ່ງການຕໍ່ສູ້ປົດປ່ອຍຊາດອັນພິລະອັນຫານ, ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດຽວກັນນັ້ນກໍເປັນການລຳລຶກຜົນງານຄຸນງາມຄວາມດີ ແລະ ສະແດງຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຕໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ. ຈຸດປະສົງເພື່ອປະກອບສ່ວນສຳຄັນໃນການປຸກລະດົມຈິດໃຈ ແລະ ເສີມສ້າງຄວາມສາມັກຄີໃຫ້ແກ່ພະນັກງານນັກຮົບທຸກທົ່ວໜ້າ ໃຫ້ສືບຕໍ່ຜັນຂະຫຍາຍມູນເຊື້ອອັນດີງາມ, ເພີ່ມທະວີຄວາມຮັບຜິດຊອບໃນການປະຕິບັດໜ້າທີ່, ກ້າວເດີນຕາມເສັ້ນທາງທີ່ພັກລັດໄດ້ກຳນົດໄວ້ ເພື່ອສ້າງສາ ແລະ ພັດທະນາປະເທດຊາດໃຫ້ຈະເລີນກ້າວໜ້າ.